ບາຍດີທ່ານຜູ້ຕິດຕາມຊົມລາຍການພາກພາສາລາວ ທັງໝົດທີ່ນັບຖື ແລະ ຮັກແພງ. ທີ່ນີ້ສະຖານີໂທລະທັດຊ່ອງ 3 ອອກອາກາດພາກພາສາລາວທຸກວັນແຕ່ລະອາທິດ ຄືພາກເຊົ້າ ແລະ ພາກແລງ ເລີ່ມແຕ່ເວລາ 9 ໂມງ ແລະ 10 ໂມງແລງເປັນຕົ້ນໄປ. ລາຍການນີ້ໄດ້ຮັບອະນຸເຄາະ ແລະ ສົງເຄາະຈາກພະແນກໂທລະທັດຊ່ອງ 3 ຂອງເມືອງມິດສະໂບ. ພວກເຮົາຄະນະຈັດການຂ່າວນຳຂ່າວມາສະເໜີທ່ານເປັນພາກພາສາລາວ ເພື່ອໃຫ້ທ່ານມີການເຂົ້າອົກເຂົ້າໃຈກ່ຽວກັບຂ່າວຕ່າງໆ ແລະ ທີ່ເກີດຂຶ້ນພາຍໃນທ້ອງຖິ່ນ ແລະ ແຫ່ງອື່ນໆ. ອັນດັບຕໍ່ໄປຂໍເຊີນທ່ານຕິດຕາມຂ່າວ. ຂ່າວຈາກແນສວິວ ຂ່າວຈາກວ່າໃນມໍ່ໆມານີ້ ທາງເຈົ້າໜ້າທີ່ພະແນກທາງຫຼວງຈະມີການປະຊຸມກັນກ່ຽວກັບເລື່ອງຖະໜົນແຊຣີເລນ ຢູ່ໃນເຂດເມີຟີສໂບຂອງເຮົານີ້. ທາງນີ້ເພື່ອຈະມີການອະທິບາຍໃຫ້ປວງຊົນໃນເຂດນັ້ນເຂົ້າອົກເຂົ້າໃຈວ່າ ໃນຂັ້ນຕໍ່ໄປກ່ຽວກັບທາງຖະໜົນເສັ້ນນີ້ຈະມີວິທີໃດເພີ່ມເຕີມອີກ. ຂ່າວຈາກເຂດການສຶກສາຂອງຣັດເທີຟອດ ຂ່າວແຈ້ງວ່າທາງເຈົ້າໜ້າທີ່ຂອງເຂດການສຶກສາຂອງຣັດເທີຟອດໄດ້ມີການພິຈາລະນາ ແລະ ສຶກສາກ່ຽວກັບເລື່ອງອາຍຸຜູ້ທີ່ຂັບລົດໃຫ້ບັນທຸກໂຮງຮຽນ. ນັບວ່າເປັນຂ່າວດີອັນໜຶ່ງທີ່ທາງເຈົ້າໜ້າທີ່ມີການສຶກສາ ໄດ້ມີການສະເໜີໃຫ້ທາງການຮູ້ຈັກ ແລະ ວ່າອາດຈະ ຜູ້ທີ່ຈະຂັບລົດໃນໂຮງຮຽນ ຂົນສົ່ງນັກຮຽນນັ້ນ ອາດຈະໄດ້ມີຫຼຸດອາຍຸລົງໜ້ອຍໜຶ່ງ ກໍເປັນການດີຫຼາຍ. ຂ່າວຈາກເມືອງລາເວີນ ຂ່າວແຈ້ງວ່າວິທະຍາໄລລາເວີນໄດ້ມີການປະກອບລົດຖີບ ໂດຍທີ່ນັກສຶກສາໃນໂຮງຮຽນແຫ່ງນັ້ນໄດ້ພາກັນປະກອບຂຶ້ນ. ນັບເປັນຂ່າວດີອັນໜຶ່ງທີ່ວ່າມີພວກຊາວໜຸ່ມນ້ອຍມີຈິດໃຈແກ້ໄຂກ່ຽວກັບບັນຫາເລື່ອງນີ້ອີກດ້ວຍ. ນັບວ່າເປັນຂ່າວໃຫ້ພີ່ນ້ອງຂອງເຮົາຮູ້ຈັກອີກຫຼາຍສົມຄວນ. ຂ່າວຈາກໂຮງຮຽນເມີຟີສໂບ ຂ່າວແຈ້ງວ່າທາງເຈົ້າໜ້າທີ່ຂອງສາຍລາຍຂອງມະຫາວິທະຍາໄລ MTSU ເປັນໜັງສືພິມອັນໜຶ່ງທີ່ວ່າທາງມະຫາວິທະຍາໄລ MTSU ໄດ້ໃຊ້ມາ ແລະ ອອກເຜີຍແຜ່ຂ່າວຕ່າງໆ ພາຍໃນມະຫາວິທະຍາໄລ MTSU ນັບວ່າປັດຈຸບັນນີ້ເຖິງຄົບຮອບ 100 ປີ. ຂໍສັນລະເສີນໃນຄວາມຕັ້ງອົກຕັ້ງໃຈແກ່ພີ່ນ້ອງຂອງພວກເຮົາໃນໂອກາດນີ້ຕາມຕໍ່ໄປ. ຂ່າວຈາກເຂດການສຶກສາຂອງຣັດເທີຟອດ ຂ່າວແຈ້ງວ່າໃນມໍ່ໆນີ້ ທາງເຈົ້າໜ້າທີ່ໄດ້ມີການປະຊຸມຄະນະສຶກສາ ແລະ ຜູ້ວ່າການອຳນວຍການເຂດການສຶກສາຂອງຣັດເທີຟອດ ໄດ້ມີການສຶກສາ ແລະ ພິຈາລະນາກ່ຽວກັບເລື່ອງຊື້ທີ່ດິນ ເພື່ອໃນອະນາຄົດກ່ຽວກັບການປຸກສ້າງໂຮງຮຽນໃໝ່ໃຫ້ແກ່ເຍົາວະຊົນລຸ້ນຕໍ່ໄປອີກດ້ວຍ. ນັບເປັນຂ່າວດີມາສູ່ຂອງພວກເຮົາ. ຂ່າວຈາກເມືອງສະເມີນາ ຂ່າວແຈ້ງວ່າຜ່ານມານີ້ທາງເຂດສະເມີນາ ໂດຍສະເພາະສະໂມສອນທີ່ເພິ່ນເອີ້ນວ່າ Rotary Club ໄດ້ພາກັນຮ່ວມກັນຫາລາຍໄດ້ເພື່ອເຂົ້າສົມທົບ. ຮູ້ສຶກວ່າການທຳຂາຍອາຫານຕ່າງໆທີ່ໄດ້ໃຊ້ເວລານັ້ນ ໄດ້ຮູ້ສຶກວ່າໄດ້ຜົນກຳໄລເພີ່ມອີກ 200,000 ກວ່າໂດລາ. ນັບວ່າເປັນຂ່າວດີທີ່ວ່າພວກທາງເຈົ້າໜ້າທີ່ໄດ້ມີໂອກາດໄດ້ທ້ອມໂຮມ ແລະ ປະກອບສ່ວນ ອັນນີ້ເປັນສິ່ງສຳຄັນ. ກ່ຽວກັບການສຶກສາຂອງເຂດຣັດເທີຟອດ ຂ່າວແຈ້ງວ່າທາງເຈົ້າໜ້າທີ່ໄດ້ມີການສຶກສາ ແລະ ຮັບຮູ້ວ່າທາງຂັ້ນລັດໄດ້ໃຫ້ຄະແນນນັກໂຮງຮຽນຕ່າງໆໃນເຂດຣັດເທີຟອດມີປະມານ 35 ແຫ່ງ. ນັບວ່າເປັນຂ່າວດີກ່ຽວກັບເລື່ອງການສຶກສາ ແລະ ທາງຂັ້ນສູງໄດ້ມອງເຫັນວ່າຄວາມພະຍາຍາມຂອງລູກຫຼານຂອງພວກເຮົາທີ່ໄດ້ຮ່ຳຮຽນນີ້ ມີໂອກາດໄດ້ຮ່ຳຮຽນ ແລະ ສຶກສາດີອີກດ້ວຍ. ຂ່າວຈາກເມີຟີສໂບ ຂ່າວແຈ້ງວ່າກ່ຽວກັບເລື່ອງຄວາມການສຶກສາ ແລະ ຂອງເມືອງນັ້ນ ຮູ້ສຶກວ່າໄດ້ຮັບທຶນຈຳນວນຫຼາຍໜຶ່ງ ເພື່ອໃຫ້ເປັນການໃຊ້ການໃນການບໍລິຫານ ແລະ ສຶກສາຂອງເຂດເມືອງເມີຟີສໂບ ໂດຍສະເພາະແມ່ນການສຶກສາທີ່ທາງເຈົ້າໜ້າທີ່ໄດ້ອະນຸມັດໃຫ້ອີກ ນັບວ່າເປັນ ຫຼາຍລ້ານສົມຄວນ. ຂ່າວດີມາສູ່ພວກພີ່ນ້ອງຂອງເຮົາ. ຂ່າວຈາກເມືອງເມີຟີສໂບຣ ຄະນະເຕະບານຂອງພີ່ນ້ອງຊາວລາວໜຸ່ມ ນຳພາໂດຍທ່ານ ບຸນປອນ ຫຼວງລາດ ແລະ ອຳໄພວັນ ແສງສະຫວ່າງ ໄດ້ນຳພາພວກຄະນະເຕະບານໄປຮ່ວມຊຸມນຸມກັນຢູ່ທີ່ວໍຊິງຕັນ ດີຊີ ໃນໂອກາດທີ່ຜ່ານມານີ້ນຳດ້ວຍ. ນັບເຫັນວ່າເປັນຂ່າວດີອັນໜຶ່ງທີ່ໄດ້ພົບພໍ້ກັບພວກເຈົ້າໜ້າທີ່ຫຼາຍໆທ່ານທີ່ເຄີຍມາຢ້ຽມຢາມເມີຟີສໂບຣ. ເຄີຍປະກາດອີກກ່ຽວກັບເລື່ອງເອກະສານສຳຄັນທີ່ຂອງພວກພີ່ນ້ອງເຮົາຄວນຖື, ໂດຍສະເພາະຂໍໃຫ້ຮັກສາເອກະສານສຳຄັນຂອງທ່ານຕິດຕົວຂອງທ່ານໄປຕາມຕະຫຼອດ, ໂດຍສະເພາະໃບຂັບຂີ່, ໃບອະນຸຍາດອື່ນໆທີ່ເຫັນວ່າສຳຄັນ. ໃນໂອກາດວັນສະຫຼອງຢ່າງນີ້ ຂໍໃຫ້ທ່ານຈົ່ງມີຄວາມໂຊກດີ ແລະ ຂອບອົກຂອບໃຈນຳທ່ານຕ່າງໆ ທີ່ໄດ້ມີການໃຫ້ຄວາມຮ່ວມໄມ້ຮ່ວມມືຢ່າງດີໃນໂອກາດກ່ຽວກັບຂ່າວ ແລະ ຢ່າງອື່ນໆ. ສະນັ້ນ ຂໍໃຫ້ທ່ານຈົ່ງມີຄວາມສຸກ ແລະ ຕະຫຼອດໄປກ່ຽວກັບຄວາມປອດໄພ ແລະ ຂໍໃຫ້ທ່ານພະຍາຍາມໃຊ້ເວລາ ແລະ ສຶກສາເບິ່ງເວລາການຍ່າງ, ການຖະໜົນຫົນທາງຕ່າງໆ, ຂີ່ລົດຖີບ ແລະ ອື່ນໆ. ນັບວ່າເປັນວຽກອັນສຳຄັນທີ່ຄົນເຮົາຕ້ອງມີການລະວັງ ເພື່ອປາສະຈາກການອຸບັດຕິເຫດທີ່ເກີດຂຶ້ນ. ຈົບຂ່າວພາກພາສາລາວຂອງຄະນະຈັດຂ່າວ ຈະນຳຂ່າວມາສະເໜີທ່ານອີກຕາມເວລາ ແລະ ສະຖານີແຫ່ງນີ້. ລາກ່ອນ, ສະບາຍດີ, ໂຊກດີ.